ຍດີ, ມື້ນີ້ເຮົາຊິມາແນະນຳກ່ຽວກັບການປ່ຽນອັດຕາແລກປ່ຽນເນາະ ຂອງກີວີລິບເທວເນາະ. ປັດຈຸບັນນີ້ແມ່ນພວກເຮົາຈະເຂົ້າຕາມໂດເມນໄປເລີຍເນາະ, ຄືໂດເມນປັດຈຸບັນເຮົາຈະສົ່ງໃຫ້ລູກຄ້າຈະມີໂດເມນເຂົ້າທາງເວັບໄຊເນາະ. ປັດຈຸບັນເຮົາເຮັດໄດ້ແຕ່ເວັບໄຊ, ທາງໂທລະສັບຍັງບໍ່ສາມາດປ່ຽນໄດ້ເທື່ອກັບແທັບເລັດເນາະ. ພວກເຮົາຈະເຂົ້າໂຕເວັບໄຊນີ້ ສົມມຸດວ່າມັນເປັນຊື່ຮ້ານແລ້ວ ພວກເຮົາຕີເຂົ້າກູໂກ້ ຫຼືວ່າໄຟຟອກນີ້ກໍໄດ້ເນາະ. ຫຼັງຈາກຕີເຂົ້າໄປໂຕນີ້ແລ້ວ ສົມມຸດເຮົາຕີເຂົ້າໄປໂຕນີ້ເນາະ ປຶບ ມັນຈະມາໜ້າຕາໂຕນີ້ ແລ້ວກໍເຂົ້າຢູເຊີພາສເວີດປົກກະຕິເນາະ, ໃສ່ຊື່ຮ້ານ ແລະ ພາສເວີດຂອງລູກຄ້າປົກກະຕິ. ຫຼັງຈາກເຂົ້າໄດ້ໜ້າຕາໂຕນີ້ແລ້ວ ມັນຈະມີໃຫ້ປ່ຽນພາສາເນາະ, ປ່ຽນພາສາ ເຮົາເລືອກເປັນພາສາລາວ ພາສາຫຍັງກໍໄດ້ເນາະ, ມັນຈະມີໃຫ້ເລືອກຢູ່ນີ້. ເລືອກ ເຮົາເລືອກເປັນພາສາລາວເລີຍເນາະ. ອັນນີ້ການຖອນ ການເຮົາຈະເຮັດເປັນອັດຕາເຣດ. ປັດຈຸບັນນີ້ເຮົາຍັງບໍ່ໄດ້ເຊັດຄ່າເທື່ອເນາະ, ເຮົາບໍ່ໄດ້ເຊັດຄ່າ ເຮົາຈະເວົ້າເລື່ອງການຕັ້ງຄ່ານີ້. ເຮົາຈະມາເບິ່ງຄືນ ເຮົາຈະເຂົ້າໂຕ ເຂົາເອີ້ນວ່າການ ເອີ້ນກໍ ການຫຼ່ຽມນີ້ຕັ້ງເຂົ້ານີ້ເນາະ, ເຂົ້າກາວົງກຽນນີ້ ແລ້ວເຂົ້າບ່ອນທັງເບິດນີ້ກໍໄດ້ເນາະ. ເຮົາຈະຕິກເຂົ້າບ່ອນເບິ່ງການຕັ້ງຄ່າທັງເບິດນີ້. ຫຼັງຈາກນັ້ນເຮົາຈະເລື່ອນລົງມາວ່າເບິ່ງໂຕ ເຂົາເອີ້ນວ່າໂຕການຄຸ້ມຄອງເງິນຕາເນາະ. ໂຕນີ້ເຮົາສາມາດໄປເຊັດຄ່າຢູ່ນີ້ໄດ້ເລີຍເນາະ, ເຮົາຈະຕິກເຂົ້າໂຕນີ້ເລີຍເນາະ ການຄຸ້ມຄອງເງິນຕາ. ຫຼັງຈາກນັ້ນເຮົາຈະມາເຊັດຄ່າໃຫ້ມັນເປັນເງິນກີບກ່ອນເນາະ. ໂຕນີ້ເງິນກີບ ເຮົາເລື່ອນມາໃຫ້ເປັນເງິນກີບກ່ອນ. ເງິນກີບເດີ ເງິນກີບໂຕນີ້ ແລ້ວມັນຈະຖາມວ່າເຮົາເລີ່ມຕົ້ນໄດ້ບໍ່ ເຮົາກໍໃສ່ຢືນຢັນເລີຍເນາະ. ນີ້ເງິນກີບ. ຫຼັງຈາກນັ້ນເຮົາຈະມາປ່ຽນອັດຕາເງິນບາດກັບເງິນໂດລາ ເຮົາຕ້ອງໄດ້ເຮັດເນາະ. ໂຕນີ້ເຮົາຈະເປັນເລືອກເອົາສະກຸນເງິນ ເອົາເງິນໂດລາກ່ອນກໍໄດ້. ເງິນໂດລາ ສົມມຸດຕົວຢ່າງວ່າ ສົມມຸດເຮົາຕ້ອງຕິກທີ່ບ່ອນໂຕຂາວໆນີ້ໃຫ້ມັນເປີດຂຶ້ນມາກ່ອນ. ຫຼັງຈາກນັ້ນເຮົາມາຕິກໃສ່ເງິນໂດລານີ້ ສົມມຸດວ່າເງິນໂດລາປັດຈຸບັນນີ້ແມ່ນ 21 ເນາະ 21,000 ແລ້ວມັນຈະມີປຸ່ມຢູ່ບ່ອນນີ້ ບັນທຶກ ຢ່າລືມແຕ່ບັນທຶກເນາະ. ຖ້າວ່າບໍ່ບັນທຶກມັນກໍຈະບໍ່ມີອັດຕາແລກປ່ຽນໃຫ້ ໂອໂຕ້ໃຫ້. ອັນນີ້ເຮົາຕ້ອງບັນທຶກໄວ້ເລີຍ. ຫຼັງຈາກນັ້ນ ແລ້ວຕໍ່ມາເຮົາຈະມາເວົ້າເງິນບາດ ກໍຕິກເຂົ້າໝາຍບວກນີ້ເນາະ ເພີ່ມເງິນຕາຕ່າງປະເທດນີ້ ແລ້ວມາເລືອກເອົາສະກຸນເງິນ ສະກຸນເງິນ ເງິນບາດ ເງິນບາດປັດຈຸບັນນີ້ເຮົາມາເປີດຕົວປຸ່ມຂາວນີ້ຄືເກົ່ານີ້ເນາະ ແລ້ວມາຕິກເຂົ້າຕົວນີ້ ເງິນບາດແມ່ນເອົາ 280 ເນາະ ເຮົາໃສ່ 280 280 ແລ້ວເຮົາມາບັນທຶກ. ປັດຈຸບັນແລ້ວມັນຈະມີຕົວອັບເດດສຳເລັດ. ຕົວນີ້ກໍຖືວ່າເຮົາແລ້ວ ອັດຕາແລກປ່ຽນເຮົາຈະໄດ້ສອງສະກຸນເງິນເນາະ. ຫຼັງຈາກການຂາຍມັນກໍຈະໂອໂຕ້ໃຫ້ເລີຍ. ອັນນີ້ແມ່ນການຕັ້ງຄ່າສະກຸນເງິນຢູ່ຫຼັງບ້ານເນາະ ຕົວນີ້. ແລ້ວກ່ຽວກັບການຂາຍກໍປົກກະຕິ ອັນນີ້ແມ່ນເຮົາແນະນຳແຄ່ການຕັ້ງສະກຸນເງິນໃຫ້ຂອງລູກຄ້າຊື່ໆເນາະ. ແລ້ວຕົວນີ້ກໍຊິບໍ່ມີຫຍັງຫຼາຍ ມັນສັ້ນໆໜຶ່ງເນາະ. ອັນອື່ນກໍຊິຖືວ່າແລ້ວລະ ກໍມີແຕ່ກົດເຂົ້າຂາຍປົກກະຕິ. ແຕ່ປັດຈຸບັນນີ້ພວກເຮົາຍັງບໍ່ໄດ້ເອົາອັນນັ້ນລົງຊື່ໆ ກໍມີແຕ່ຂາຍປົກກະຕິໄປຊື່ເນາະ. ຕົວນີ້ກົດເຂົ້າໄປມານີ້ ເຮົາກົດເອົາຕົວນີ້ກໍໄດ້ ແຕ່ວ່າເຮົາຊິແນະນຳແຕ່ປ່ຽນສະກຸນເງິນນະ ມັນຈຶ່ງບໍ່ເສຍເວລາຫຼາຍເນາະ. ໂອເຄ ນັ້ນລະ ຕົວນີ້ຊິປະມານນີ້ ປ່ຽນແຕ່ສະກຸນເງິນ.